ຈຸອ້າຍຄຸຍກັບເພິ່ນເສຍໃຫ້ຫັ້ນນະ. ໂດຍ ລືມຖາມບ່າວຊຽງຊ້ຳ. ດຽວບ່າວຊຽງເພິ່ນມາຈຶ່ງຖາມເພິ່ນ. ໂດຍ ແຕ່ວ່າ ແຕ່ລາວ ເຈົ້າຂອງລາວບໍ່ໄດ້ບອກບໍ່ຊະວ່າໃຫ້ຈ່າຍແບບໃດ? ບໍ່ ລາວແບບລາວຖາມເຮົາຊື່ ໆ. ລາວຖາມເຈົ້າຊື່ ໆ. ໂດຍ ລາວຖາມວ່າຢາກເສຍແນວໃດລາວວ່າ. ອ້າວ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເປີດຄລິບເປີດພາບມາກະຢູ່ທີ່ບ້ານນ້ອງເຈືອງຄືເກົ່າເນາະພີ່ນ້ອງເອີຍ. ປ້າ ມາບັດນີ້ທາງອ້າຍຊ່າງເພິ່ນເອົາເສົາຂຶ້ນແລ້ວເນາະພີ່ນ້ອງເອີຍ. ເອົາເສົາເອົາຫຍັງຂຶ້ນຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ສູງຄັກກະດີນີ້ເນາະ. ໂອ້ ສູງຈົນເຖິນຢູ່ເນາະ. ບັດຕໍ່ເສົາດັງເສົາຫຍັງຂຶ້ນ ໂອ້ ແຮງສູງພີ່ນ້ອງເອີຍ. ໂທ້ ສອງຄົນນະເພິ່ນເຮັດນີ້ພີ່ນ້ອງເອີຍ. ໄວຂະໜາດເລີຍເນາະ ໃສ່ນີ້ນຳ ໃສ່ເສົານຳເນາະ. ຍັງເຫຼືອອີກສອງຕົ້ນ ສາມຕົ້ນເນາະ. ໃສ່ເບິດພີ່ນ້ອງ. ໂທ້ ຊ່າງເພິ່ນກໍພັກກິນເຂົ້າແລ້ວເນາະ. ໂດຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ນັ່ງເຊົາຮົ່ມເນາະ. ໂດຍ. ຮ້ອນແດດພີ່ນ້ອງ ບໍ່ມີຮົ່ມ. ໂດຍ. ໂທ້ ເຫັນແນວໃດ? ເບິ່ງອອກແລ້ວບໍ່ບັດນີ້? ບາດ ໂດຍ. ຄືຢູ່ບໍ່ບັດນີ້? ຄືຢູ່ບໍ່? ຄືໄດ້ຄືຄິດໄວ້ຢູ່ບໍ່ ແບບວ່າ ໂດຍ ເພິ່ນຊິເອົາຂຶ້ນແບບໃດ? ຄືແລ້ວ. ຄືແລ້ວເນາະ. ໂດຍ. ນັ້ນລະ ເພິ່ນກະໃສ່ຂ້າງນອກເອົາພີ່ນ້ອງເອີຍ. ກວ້າງເຕີບໄດ໋ ສູງເນາະ. ໂດຍ ເຫັນແລ້ວກໍດີໃຈ. ດີໃຈແຮງ. ດີໃຈແຮງ. ໂດຍ. ແຕ່ຂ້ອຍບໍ່ ອັນນັ້ນຂ້ອຍກໍຍັງດີໃຈນຳແຫຼະ. ໂດຍ. ບໍ່ໄດ້ຄິດບໍ່ໄດ້ຝັນເດ້ພີ່ນ້ອງເອີຍ ວ່າຊິໄດ້ແນວນີ້ໃຜກັນເນາະ. ໂດຍ. ກໍເປັນບຸນວາສະໜາຂອງເຈົ້າຫັ້ນແຫຼະ. ໂດຍ. ເອົາ ເພິ່ນຍັງບໍ່ໄດ້ໃສ່ນັອດບໍ່ນີ້? ຍັງ. ອໍ ຍັງຄ້ຳໄວ້ຊື່ເນາະ. ໂດຍ. ຊ່າງວ່າບໍ່ໃຫ້ເດັກນ້ອຍມາຫຼິ້ນໃນນີ້ເດີ. ໂອ້ ມານີ້ລະວັງເດ້. ໂດຍ. ເພິ່ນທັນໄດ້ໃສ່ນັອດ ນັອດບໍ່ພໍບໍ່ ຫຼືນັອດຊື້ມາແລ້ວບໍ່? ຊື້ມາແລ້ວ ແຕ່ວ່າ ຊື້ມາແລ້ວເນາະ. ພັກຜ່ອນກ່ອນ. ອໍ ເພິ່ນເມື່ອຍເນາະ. ໂດຍ. ກິນເຂົ້າກິນນ້ຳກ່ອນພີ່ນ້ອງ. ເພິ່ນໃສ່ໂຕນີ້ກ່ອນບໍ່? ເພິ່ນໃສ່ອີ່ຫຍັງ? ເພິ່ນເອີ້ນອີ່ຫຍັງອັນນີ້ນະ? ຕົງ ອັນນີ້ຫວາ? ຕົງບໍ່ ຫຼືຂາວອີ່ຫຍັງ? ຕົງ. ຕົງບໍ່? ໂດຍ. ໃສ່ຕົງໃສ່ຂາວກ່ອນເນາະ. ຂຶ້ນເທິງສູງແຮງແທ້. ສູງແລ້ວ ເພິ່ນ ໂດຍ ເພິ່ນໃສ່ໄອ້ອັນນັ້ນຂຶ້ນອີກ ໃສ່ ໂດຍ ອັນນັ້ນແຮງສູງຂຶ້ນ ໃສ່ແປ້ນປູອີກເນາະ. ໃສ່ເສົາດັງໃສ່ຫຍັງຂຶ້ນອີກ ໂດຍ ກໍຄັກແລ້ວສູງ. ແຮງມັກສູງນີ້ແຫຼະ. ດີແລ້ວ ນ້ຳຈັ່ງບໍ່ຖ້ວມ. ໂດຍ. ເພື່ອມັນຖ້ວມບິດອັນເສົາດິນນີ້ກໍ ໂອ້ ຫຼາຍເຕີບແລ້ວ. ໝົດແລ້ວບາດນີ້ນະ. ເບິດແລ້ວບາດ. ເປັນຈັ່ງໃດ ທາງເມຍເຈົ້າໄດ້ຊື້ມາຕວດໃໝ່ແລ້ວບໍ່? ຍັງ. ຍັງຢູ່. ໂດຍ ຕວດໃໝ່ກໍມັນກໍຄືກັນຫັ້ນ. ຂອງຮູ້ແລ້ວເນາະ. ໂດຍ. ເຮົາກໍຮູ້ຕັ້ງແຕ່ແລກແລ້ວ. ຮູ້ຕັ້ງແຕ່ແລກແລ້ວ. ໂດຍ ແຕ່ວ່າບໍ່ກ້າບອກບ່າວຊຽງ. ບໍ່ກ້າບອກບ່າວຊຽງ. ໂດຍ ຄັນເຮົາບໍ່ມັກ ແລ້ວກໍບໍ່ມັກລູກ ບໍ່ມັກ ມັນກໍບອກແລ້ວ. ແຕ່ວ່າເຮົາຢາກລູກ. ໃຫ້ມັນລຳບາກແຕ່ຕອນນີ້. ບອກໄດ້ຢ້ານເພິ່ນເວົ້າບໍ່? ໂດຍ. ລູກຍັງນ້ອຍແຫຼະ ເອົາລູກອີກ ເຫັນບໍ່? ໂດຍ. ເອື້ອຍລາວກໍຄືກັນ. ເອື້ອຍລາວລູກຍັງນ້ອຍກວ່ານີ້ອີກ. ແບບເອື້ອຍນ້ອງລາວຄືກັນໝົດນະ. ກິນເຂົ້າທ່ຽງແລ້ວບໍ່? ຍັງ ເຮົາຍັງບໍ່ໄດ້ຫິວ. ຍັງບໍ່ຫິວ. ໂດຍ. ໄດ້ຫຍັງກິນ? ກິນໄຂ່. ກິນໄຂ່. ໂດຍ. ໄຂ່ຕົ້ມໃສ່ມາມ່ານຳ. ໂດຍ. ຕົ້ມໃສ່ໝີ່ນຳໄຂ່. ແຊບ. ເຫັນເຮືອນເຂົາກໍອີ່ມ. ອີ່ມອົກອີ່ມໃຈແລ້ວເນາະ. ໂດຍ. ໃຜຊິຄິດວ່າຊິໄດ້ພີ່ນ້ອງເອີຍ. ໂດຍ ບໍ່ຄິດບໍ່ຝັນວ່າຊິໄດ້. ຕອນເຮົາຢູ່ຕ່າງຫັ້ນກໍຄິດວ່າຊິ ແບບເຮືອນນັ້ນກໍຍັງບໍ່ໄດ້ຢູ່ຊ້ຳນະ. ຍັງຄິດບໍ່ໄດ້. ເຮືອນຊ່ຳນັ້ນກໍຍັງຄິດບໍ່ໄດ້. ເຮົາກໍຕັດໄມ້ແລ້ວກໍເຮັດ ຢາກເຮັດນ້ອຍໆ ຕອນນັ້ນ. ໄດ້ຊ່ຳນີ້ກໍຖືວ່າດີແລ້ວຕິ? ໂດຍ ຊ່ຳນັ້ນກໍຖືວ່າດີແລ້ວ. ໂອ້ ອັນນີ້ກໍເບິດງົບໄປຫຼາຍເຕີບເດ້ນີ້ ພີ່ນ້ອງ. ໂດຍ ແຕ່ວ່າ ເຮືອນຫຼັງນີ້ແລ້ວ ຫຼັງນັ້ນກໍເຮັດເຮືອນໄຟເລີຍ. ໂດຍ ຕອນ ເຮັດຢູ່ເຮັດກິນ. ໂດຍ ຕອນນ້ອງຊອນເຮັດກະຕູບນ້ອຍຫັ້ນ ເຮົາກໍຍັງດີໃຈແຮງ. ຍັງບໍ່ໄດ້ຄິດວ່າຊິໄດ້ຂະໜາດນີ້ຕິ? ໂດຍ. ນອນກາງຄືນກໍມີແຕ່ຄິດ. ຄິດແບບດີໃຈແຮງ. ຄິດໄປນ້ຳຕາກໍຊິໄຫຼນຳ. ບໍ່ຄິດວ່າເພິ່ນຊິຊ່ອຍຂະໜາດນີ້ເນາະ. ໂດຍ. ດີລະ. ຕັ້ງແຕ່ເຮົາຢູ່ກັບພໍ່ກັບແມ່ ຫາເງິນໄປຮັບຈ້າງວຽກ ກໍບໍ່ຄິດບໍ່ຝັນວ່າຊິໄດ້ແບບນີ້. ໂອ້ ເພື່ອໄດ້ເຮືອນຊ່ຳນີ້ບໍ່ແມ່ນນ້ອຍໆໄດ໋ນີ້. ໂດຍ. ຫຼາຍລ້ານໄດ໋ 100 ກວ່າລ້ານພຸ້ນໄດ໋ເບິດ. ໂດຍ. ຕົກຢູ່ແສນປາຍ ຢຽບ 200,000 ພຸ້ນໄດ໋ນີ້ພີ່ນ້ອງເອີຍ. ໂດຍ. ເຄື່ອງຂອງຄືມື້ນີ້ມັນແພງພີ່ນ້ອງເອີຍ ບໍ່ແມ່ນຖືກໆ ໄມ້ເສັ້ນໜຶ່ງກໍເປັນແສນ 70-80 ນະພີ່ນ້ອງ. ໂດຍ. ເສັ້ນໜຶ່ງ 70-80 ພັນ. ນອນກາງຄືນກໍດຶກໆ ຕື່ນມາເທື່ອໜຶ່ງ. ເປັນແນວໃດ? ຄືນໜຶ່ງແບບສາມເທື່ອເຮົາຕື່ນ. ຕື່ນຂຶ້ນມາຫຍັງຫັ້ນນະ? ຄິດວ່າຢ້ານເຂົາລັກໄມ້ ເຂົາລັກຫຍັງ. ອໍ ມາຈອບເບິ່ງໄມ້. ໂດຍ. ຕື່ນແລ້ວກໍຫາເຍີ້ງເລາະແຖວນີ້. ບໍ່ໄດ້ໄປກ້ານໜູບໍ່? ບໍ່ ເມຍບໍ່ກ້າຢູ່ເຮືອນ. ເມຍບໍ່ກ້າຢູ່ເຮືອນ. ໂດຍ. ຢູ່ໃນປ່າຊ້ຳເນາະ. ໂດຍ. ຢູ່ໄກໝູ່ແດ່ພີ່ນ້ອງ ຢູ່ຫ່າງໝູ່ແດ່ ກໍເລີຍບໍ່ກ້າຢູ່. ໂດຍ. ເປັນເຮືອນເປັນຊານຫຼັງໃຫຍ່ແບບນີ້ລະວ່າ ຢູ່ໄດ້ຢູ່ ແບບມີປະຕູປະຕອກອັດໄວ້. ອັນນີ້ຍັງບໍ່ທັນມີຫຍັງເນາະ. ໂດຍ. ຊ່າງເພິ່ນມາແຕ່ສອງຄົນບໍ່ມື້ນີ້ກະ? ແມ່ນ ສອງຄົນ. ເພິ່ນແບ່ງກັນໄປເຮັດພີ່ນ້ອງ ມີຫຼາຍໝ່ອງ. ມີໃຜແດ່ເຂົ້າມາມື້ນີ້? ມີບ່າວລາວຍັງບໍ່ເຫັນ. ບ່າວລາວຍັງບໍ່ ບ່າວລາວເມືອແລ້ວ. ໂດຍ. ມີເຫັນແຕ່ບ່າວເພິ່ງ ແລ້ວກໍ ໂດຍ ບ່າວຊຽງ ບ່າວບຸນວັນປະ. ອ້າຍກໍວ່າຊິເດີນທາງເມືອຄືກັນແຫຼະ. ໂດຍ. ເບິດເງິນຄ່າຫ້ອງນະ. ໂດຍ. ບໍ່ມີເງິນຈ່າຍຄ່າຫ້ອງນະ. ເມືອກ່ອນບັດນີ້ ນັ້ນແຫຼະ ຄືຊິດົນຢູ່ດອກ ຂຶ້ນມາບັດນີ້. ໂດຍ. ແລະ ພັງເບິ່ງເງິນເບິ່ງຄຳອອກພຸ້ນລະ. ໂດຍ. ຈັ່ງຊິໄດ້ພໍ້ໜ້າກັນໃໝ່. ໂດຍ. ຂຶ້ນມາຈັ່ງວ່າເຮືອນເຈືອງແລ້ວເລີຍໄປຈັກ. ແລ້ວແລ້ວແຫຼະ. ຊ່າງນີ້ເຮັດໄວ ຊ່າງ ໄວ ຍອມຮັບເລີຍ ໄວ. ເພິ່ນເຮັດສອງຄົນນີ້ກໍຍັງໄວພີ່ນ້ອງ. ໂດຍ ແບບເພິ່ນຊິນແລ້ວພີ່ນ້ອງ. ໂດຍ ຊິນແລ້ວ ບໍ່ຕ້ອງອີ່ຫຍັງ ແບບກະປັບໆໆໆ ເລີຍ. ໂດຍ ແຕ່ວ່າລາວກໍຄົນໃຈດີແດ່ ຊ່າງ ບໍ່ໄດ້ມັກຮ້າຍ ບໍ່ໄດ້ຫຍັງ. ໂອ້ ລາວບໍ່ຮ້າຍດອກ. ໂດຍ ນີ້ນະ ມີແຕ່ມ່ວນກັບຊື່ນ. ມີແຕ່ຫົວ ຂ້ອຍມ່ວນແຫຼະ. ລາວບໍ່ຮ້າຍ. ໂດຍ ນ້ອງເອື້ອຍອາລົມດີພີ່ນ້ອງເອີຍ. ໂດຍ ຄືກັນກັບເອື້ອຍລາວແຫຼະ ເອື້ອຍລາວກໍຫົວເບິດມື້. ໂດຍ ລາວຄົນມັກມ່ວນ. ເມຍຂ້ອຍວ່າ ວ່າແນວໃດ? ເມຍຂ້ອຍວ່າ ດີໃຈແຮງເດ້ລາວວ່າ ໄດ້ເຮືອນໄດ້ຊານແບບນີ້ ຢາກໃຫ້ຜູ້ສົດຜູ້ຊອຍ ແລ້ວກໍທີມງານໃຫ້ຖືກເລກວ່າຊັ້ນລາວວ່າ. ໂອ້ຍເນາະ ບໍ່ໄດ້ຝັນຫຍັງບໍ່ຄືນນີ້? ບໍ່ໄດ້ຝັນຫຍັງເລີຍ. ເລກອອກແລ້ວມື້ນີ້. ໂດຍ ບໍ່ໄດ້ຖາມເມຍເຈົ້າບໍ່? ບໍ່. ເມຍກໍ ລາວກໍບໍ່ໄດ້ຝັນຫຍັງ. ເອົ້າ ເມຍເຮົາກໍຝັນກໍຖືກຢູ່ເດ້. ບໍ່? ໂດຍ ຕອນເຮົາຢູ່ກັບພໍ່ແມ່ ລາວຝັນເທື່ອໜຶ່ງ. ເລກອັນນັ້ນເລກໄກ່. ລາວວ່າໃສ່ເລກໄກ່ແດ່ເດີ ລາວວ່າ. ຂ້ອຍໃສ່ຖືກອີ່ຫຼີ. ຕອນນັ້ນນັ້ນຍັງໃສ່ຫູ 3000. ບໍ່ມີເງິນ. ມັກເລກຫຍັງຊະມື້ນີ້? ມື້ນີ້ກໍມັກເລກຂີ້ເຂັບນີ້ແຫຼະ. ເລກຂີ້ເຂັບ ຄັນຢາກໃສ່ໄດ໋. ຢ່າມາ ລູກບອກເດ້ ລູກໃຫ້ໂຊກໃຫ້ລາບເດ້. ໂດຍ ຢ້ານຂີ້ເຂັບ. ຢ້ານອອກເຂັບຢູ່ເນາະ. ໂດຍ ເຈັບທ້ອງເລີຍ ກິນເຂົ້າລົງໄປແລ້ວເຈັບທ້ອງບາດນີ້ພີ່ນ້ອງເອີຍ. ໂອ້ ນ້ຳນີ້ ອັນ ທາງ ອັນນັ້ນເພິ່ນເປັ່ງມາໄວ້ໃຫ້ອາບຢູ່ນີ້ເລີຍບໍ່? ໂດຍ ເບົາສຽງເຂົ້າຕອນເຊົ້ານີ້ກໍລືມຖາມລະ. ລືມຖາມ. ຖາມຫຍັງ? ຖາມວ່າເລື່ອງໄຟນີ້. ແບບເຂົາເຈົ້າວ່າ ຜູ້ຢາກຕໍ່ໄຟນີ້ຢາກເສຍແນວໃດ ເພິ່ນວ່າ. ອໍ ຕໍ່ໄຟໃນນີ້ເນາະ. ໂດຍ ຢາກເສຍແນວໃດ. ອໍ ແຕ່ວ່າຂ້ອຍກໍຢາກຖາມເບົາສຽງນຳ. ຂ້ອຍເສຍກໍໄດ້ ແຕ່ວ່າຢາກຖາມເບົາສຽງ. ເອົາ ກະອັນ ບາດແລ້ວທາງບ່າວຊຽງເພິ່ນຈັດການແລ້ວ ຄ່າຟືນຄ່າໄຟໃຫ້ນະ. ໂດຍ ອໍ ເຈົ້າຂອງເພິ່ນຖາມບໍ່? ໂດຍ ລາວຖາມເຮົາ ລາວວ່າ ຖາມທາງບ່າວຊຽງແດ່ ລາວວ່າ ວ່າຄ່າໄຟນີ້ລາວຊິເສຍແນວໃດ ຢາກເສຍເປັນມື້ບໍ່ ຫຼືວ່າຢາກເສຍແບບເປັນອາທິດ ລາວວ່າ. ແຕ່ວ່າເລື່ອງເສຍ ມື້ໃດເຂົາເກັບຫັ້ນ ລາວເສຍເອງ ລາວວ່າ. ອໍ ລາວເສຍເອງ ແບບ ບໍ່ໃຫ້ບ່າວຊຽງເສຍ ລາວວ່າ. ແລ້ວສົມມຸດວ່າເສຍເປັນມື້ ເພິ່ນຊິຄິດມື້ເທົ່າໃດຊະ? ຈັກແຫຼະ. ນັ້ນແຫຼະ ເຈົ້າບໍ່ໄດ້ຖາມເພິ່ນຄືນບໍ່? ສົມມຸດເສຍເປັນມື້ ທາງລາວຊິເອົານຳເທົ່າໃດ? ໂດຍ ແລະເປັນທິດ ແລະລາວຊິເອົານຳເທົ່າໃດ? ໂດຍ ແບບລາວວ່າຫຼາຍຫຼັງຄອບຄົວ ແບບຕໍ່ກັນເດ້ໄຟ. ອໍ ຢ້ານເຮົາເສຍນຳກັນ ແລ້ວກະຢ້ານເຮົາເສຍ ແບບມີແຕ່ທາງເຮົາເສຍ ລາວກະຢ້ານເຮົາຫຼຸບຄືກັນ. ແບບຫຼາຍຄົນຕໍ່ນຳລາວ. ໂອ້ ມີຫຼາຍຄົນຕໍ່ນຳລາວ. ໂດຍ ແຕ່ວ່າລາວກໍເລີຍໃຫ້ ບອກເຮົາໃຫ້ວ່າ ຖາມບ່າວຊຽງວ່າ ຢາກເສຍເປັນມື້ບໍ່ ຫຼືວ່າຢາກເສຍເປັນອາທິດ ແບບນັ້ນ. ລາວວ່າໃສ່ ທີ່ອັນ ທີ່ເພິ່ນເຄີຍເສຍ ເພິ່ນເສຍແນວໃດຊະ ພວກທີ່ຕໍ່ນຳເພິ່ນນະ? ພວກ ແຕ່ວ່າອ້າຍນ້ອງກັນບໍ່ຈັກແຫຼະ. ເສຍ ຢ້ານລາວເສຍ ແບບສົມມຸດວ່າເຂົາເກັບຫັ້ນປະມານ 100,000 ເນາະ. ໂດຍ ລາວກໍຫານເອົາແບບນັ້ນ. ລາວອ້າຍນ້ອງກັນ. ແຕ່ວ່າຢ້ານ ມາຫານກັນເດ້. ໂດຍ ແຕ່ວ່າເຮົາຢາກເສຍນຳແບບ ໃຜ ໄຟນີ້ເຮົາເສຍໝົດເລີຍ ລາວບໍ່ໄດ້ອອກເສຍຫຍັງເລີຍ ບໍ່ໄດ້ເສຍເງິນຫຍັງເລີຍ ມີແຕ່ເຮົາຢາກເສຍນະ. ລາວກໍຢ້ານເຮົາຫຼຸບຄືກັນ ລາວຄິດວ່າໃນໃຈ ລາວກໍຄົນດີ ລາວກໍຢ້ານເຮົາຫຼຸບຄືກັນ. ຄັນສົມມຸດວ່າເຮົາເຮັດວຽກເຮັດງານ ດຶງມາເຮັດວຽກເຮັດງານຢູ່ນີ້ກະມາຈ່າຍກໍໄດ້ຫັ້ນນະ. ໂດຍ. ເພາະວ່າແຕ່ທີ່ຜ່ານມາຕໍ່ໄຟແຕ່ລະເຮືອນລະໃດກະແມ່ນທັງຈຸອ້າຍຄຸຍກັບເພິ່ນເສຍໃຫ້ຫັ້ນນະ. ໂດຍ. ລືມຖາມບ່າວຊຽງຊ້ຳ. ດຽວບ່າວຊຽງເພິ່ນມາຈຶ່ງຖາມເພິ່ນ. ໂດຍ. ແຕ່ວ່າ ແຕ່ລາວ ເຈົ້າຂອງລາວບໍ່ໄດ້ບອກບໍ່ຊະວ່າໃຫ້ຈ່າຍແບບໃດ? ບໍ່ ລາວແບບລາວຖາມເຮົາຊື່ໆ. ລາວຖາມເຈົ້າຊື່ໆ. ໂດຍ ລາວຖາມວ່າຢາກເສຍແນວໃດລາວວ່າ. ທາງເຈົ້າຂອງໄຟສະດວກແບບໃດຊະ? ໂດຍ ລາວວ່າກໍແບບນີ້ແຫຼະ ລາວວ່າ ແບບເລື່ອງເສຍຫານກັນນັ້ນ ລາວບໍ່ໃຫ້ເສຍ ລາວວ່າ. ແຕ່ວ່າໃຫ້ເລືອກເອົາລະຫວ່າງເປັນມື້ກັບເປັນອາທິດ. ແມ່ນ. ລາວເສຍເອງມັນ ລາວຢ້ານເຮົາຫຼຸບເດ້. ແບບຫຼາຍຄົນຕໍ່ກັນແລ້ວຢ້ານເຮົາຫຼຸບ. ສົມມຸດວ່າເປັນອາທິດ ເພິ່ນຊິເອົາອາທິດເທົ່າໃດ ເດືອນ ໂດຍ ເພິ່ນເອົາເດືອນເທົ່າໃດ ຍັງບໍ່ໄດ້ຖາມ. ມັນກໍຕ້ອງຖາມເພິ່ນນະວ່າ. ບ່າວຊຽງມາ ດຽວຈຶ່ງຖາມບ່າວຊຽງເລີຍອີກທີ. ໂດຍ. ເນາະ. ແຕ່ວ່າເອື້ອຍອ່ອນນີ້ກໍ ລາວບໍ່ໄດ້ຖາມຫຍັງ ເລື່ອງນ້ຳນີ້ບໍ່? ໂດຍ ແຕ່ວ່ານ້ຳນີ້ກໍນ້ຳໃຊ້ໄຟ ບໍ່ແມ່ນນ້ຳປະປາ. ນ້ຳໃຊ້ໄຟ ມື້ໃດເຂົາເກັບໄຟກໍເຮົາມາຖາມລາວວ່າເທົ່າໃດ ເຮົາເສຍເອງນັ້ນນະ. ແບບມີແຕ່ສອງເຮືອນເດ້ ບໍ່ໄດ້ຕໍ່ນຳໃຜ. ໂດຍ ໂດຍ. ໂອເຄຊະເນາະ ມີແຕ່ວ່າທາງອ້າຍກໍຊິໄດ້ອອກເດີນທາງກັບກ່ອນບັດນີ້ເນາະ. ໂດຍ. ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ຈັ່ງຊິຂຶ້ນມາໃໝ່. ໂດຍ. ຢູ່ດີມີແຮງເດີນ້ອງເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພເດີ. ໂດຍ. ໃຫ້ສຸກກາຍສະບາຍໃຈທັງໝົດ ທີມງານອ້າຍຄືກັນ. ໂດຍ. ໂດຍ ສະບາຍດີເດີ. ໂດຍ ສະບາຍດີເນາະ. ມາ ໂດຍ ຂໍໄມແດ່ ໄປຊະພີ່ນ້ອງເອີຍ ທາງບໍ່ໄດ້ກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ.